ວງບໍ່ແກ້ວຈັດພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືວັນທີ 2 ທັນວາ 1975 ເຖິງວັນທີ 2 ທັນວາ 2025 ໃນວັນທີ 1 ທັນວານີ້ ຢູ່ທີ່ຫໍວັດທະນະທຳແຂວງ. ເປັນກຽດເຂົ້າຮ່ວມມີສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງແຂວງບໍ່ແກ້ວ, ມີບັນດາຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳແຂວງ, ພະນັກງານອາວຸໂສບຳນານ, ຫົວໜ້າ, ຮອງຫົວໜ້າພະແນກ, ກົມກອງ, ຫ້ອງການ ແລະ ພະນັກງານລັດຖະກອນອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ສະຫາຍ ນາງດາວ ໄຊເສດຖາ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍ່ແກ້ວ ໄດ້ຜ່ານຂໍ້ຕົກລົງວ່າດ້ວຍການຮັບຮອງຜົນຂອງການຄົ້ນຄວ້າຍ້ອງຍໍຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງບໍ່ແກ້ວ ໃນໄລຍະຜ່ານມາ. ໃນນີ້ໄດ້ປະດັບຫຼຽນໃຫ້ຄະນະປະຈຳພັກແຂວງ ແລະ ປະທານສະພາປະຊາຊົນແຂວງຈຳນວນ 11 ສະຫາຍ, ພະນັກງານບຳນານອະດີດຄະນະປະຈຳພັກແຂວງຈຳນວນ 13 ສະຫາຍ, ພະນັກງານບຳນານອະດີດກຳມະການພັກແຂວງ, ຫົວໜ້າພະແນກການ, ອົງການຈຳນວນ 21 ສະຫາຍ, ຍິງສີ່ສະຫາຍ, ກຳມະການພັກແຂວງຈຳນວນ 21 ສະຫາຍ, ຍິງຫົກສະຫາຍ, ຄະນະປະຈຳສະພາ, ຮອງປະທານຄະນະກຳມະການ, ຄະນະເລຂາທິການ, ຫົວໜ້າພະແນກ, ອົງການທຽບເທົ່າ ແລະ ບັນດາຄະນະກຳມະການປົກຄອງເມືອງຫ້າເມືອງ ຈຳນວນ 20 ສະຫາຍ, ຍິງສາມສະຫາຍ ແລະ ຜູ້ປະກອບການລັດວິສາຫະກິດ, ນັກທຸລະກິດ ຈຳນວນ 10 ສະຫາຍ, ຍິງໜຶ່ງສະຫາຍ. ເປັນກຽດໃຫ້ການປະດັບຫຼຽນຢ່າງສົມກຽດ ໂດຍສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ຮັກສາການເຈົ້າແຂວງແຂວງບໍ່ແກ້ວ, ສະຫາຍ ຈອມສີ ລັດຕະນະປັນ ປະທານສະພາປະຊາຊົນແຂວງບໍ່ແກ້ວ ຕາມລຳດັບ. ນີ້ກໍເພື່ອປະຕິບັດຕາມການແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 2160 ກ່ຽວກັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ແຂວງບໍ່ແກ້ວ.